ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທີ່ຮັກແພງ ແລະ ນັບຖື ບໍ່ວ່າຊົນຊາດຊົນເຜົ່າໃດຢູ່ທົ່ວໂລກ. ຂ້າພະເຈົ້າ ເຢຍຕູລໍ ມື້ນີ້ ແລະ ຕອນນີ້ ຢາກມາອອກປະກາດໃຫ້ທຸກຄົນຮູ້ໄດ້ ໃຫ້ຊັດເຈນວ່າ ຊົນເຜົ່າມົ້ງບາງຄົນບາງກຸ່ມ ທີ່ເຮັດກ່ຽວກັບການມາຕົວະຍົວະ ຫຼອກລວງໃຫ້ຊົນເຜົ່າມົ້ງ ບໍ່ວ່າຢູ່ປະເທດໃດ ຕົ້ນຕໍແມ່ນຄົນມົ້ງທີ່ຢູ່ອາເມລິກາ ບາງກຸ່ມບາງພວກ ທີ່ສວຍໃຊ້ຄົນມົ້ງຂອງຕົນເອງ ຕົວະຍົວະຫຼອກລວງມາເປັນເວລາຫຼາຍສິບປີ ຕັ້ງແຕ່ປີ 1975 ຈົນມາຮອດປັດຈຸບັນ ພວກເຂົາຍັງດຳເນີນການຕົວະຍົວະຫຼອກລວງ ແລະ ເຮັດມາໂດຍຕະຫຼອດ. ອັນນີ້ແມ່ນອັນທີ່ສຳຄັນທີ່ຂ້າພະເຈົ້າຢາກມາເປົ່າປະກາດ ແລະ ບອກຄວາມຈິງໃຫ້ທຸກຄົນຮູ້ໄດ້ວ່າ ຊົນເຜົ່າມົ້ງທີ່ອອກຈາກປະເທດລາວ ພວກທ່ານ ຫຼືວ່າເຈົ້າໜ້າທີ່ບ້ານເມືອງ ຮູ້ ແລະ ຊາບດີວ່າ ຍັງມີກຸ່ມມົ້ງເຈົ້າຟ້າທີ່ຍັງລີ້ຊ່ອນ ແລະ ຫວັງວ່າມີສັກວັນໜຶ່ງ ພວກເຂົາຈະມີປະເທດ ແລະ ກໍຄືພາບຕົວນີ້ ພາບຕົວນີ້ຄືພາບທີ່ສຳຄັນທີ່ສຸດ. ພວກເຂົາມີທຸງຫຼາຍແບບ ຫຼາຍຢ່າງ ແລ້ວກະເອົາແຜນທີ່ມາແຕ້ມ ມາຂີດ ມາວາງວ່າ ແຜ່ນດິນລາວຈະເປັນສອງຕອນ ນັບຕັ້ງແຕ່ວຽງຈັນ ຫຼືວ່າສະຫວັນນະເຂດ ຂຶ້ນໄປຮອດຜົ້ງສາລີ ຈະເປັນປະເທດມົ້ງ. ແລ້ວຢູ່ພາກໃຕ້ກໍຄືຊົນຊາດຊົນເຜົ່າສ່ວນຫຼາຍຢູ່ ເພາະພວກເຂົາເຊື່ອໄດ້ວ່າ ແຜ່ນດິນຕອນນີ້ແມ່ນປະເທດ ແລະ ແຜ່ນດິນຂອງຄົນມົ້ງ ທີ່ຄົນມົ້ງມາຢູ່ກ່ອນແລ້ວ. ແຕ່ຕາມທີ່ຂ້າພະເຈົ້າໄດ້ຕວດສອບ ແລະ ຮູ້ມາຢ່າງຊັດເຈນວ່າ ໃນປະຫວັດຕິສາດພົງສາວະດານບໍ່ໄດ້ຢັ້ງຢືນແມ້ແຕ່ນ້ອຍກ່ຽວກັບຊົນເຜົ່າມົ້ງວ່າພວກນີ້ ຫຼືວ່າເຂົາພວກນີ້ ຫຼືວ່າຄົນມົ້ງເປັນເຈົ້າຂອງແຜ່ນດິນ ຫຼືວ່າມາຢູ່ກ່ອນນີ້. ຖ້າສະນັ້ນ ຕໍ່ໄປນີ້ນີ້ ຕໍ່ໄປນີ້ນີ້ ພວກເຮົາຈະມາພົບກັນ ມາຮູ້ຈັກກັນວ່າ ຍ້ອນສາເຫດອັນໃດທີ່ເຮັດໃຫ້ພວກເຂົາຄິດ ແລະ ເຮັດກັນແບບນີ້. ພວກເຮົາຮູ້ກັນດີແລ້ວວ່າ ຊົນເຜົ່າມົ້ງແມ່ນຊົນເຜົ່າໜຶ່ງທີ່ຢູ່ດອຍ ແລະ ມີການພັດທະນາແບບຕ່ຳ ຫຼືວ່າແບບຊ້າທີ່ສຸດ. ນີ້ເປັນຄວາມຊັດເຈນ. ບໍ່ວ່າຈະເປັນປະເທດຈີນ, ຫວຽດນາມ, ລາວ, ໄທ, ພະມ້າ, ພວກເຮົາທຸກຊົນຊາດຊົນເຜົ່າຢູ່ໃນພື້ນແຜ່ນດິນນີ້ ແລະ ປະເທດນີ້ ພວກເຮົາຮູ້ກັນດີ ແມ່ນຕົວະ? ຖ້າສະນັ້ນ ເມື່ອບໍ່ດົນມານີ້ ກໍຄືປີ 2014 ພາບທີ່ພວກທ່ານເຫັນຢູ່ນີ້ນີ້ ກໍຄືລູກຂອງທ່ານນາຍພົນວັງປາວ ຊື່ນາງ ຈືຫວ່າງ ແລະ ຄົນນັ່ງຢູ່ທາງກາງຫັ້ນ ກໍຄືນາຍພາສາ ທະນາຍຄວາມທີ່ສັງກັດ ຫຼືວ່າຢູ່ປະເທດໄທ ເປັນຄົນໄທ ແລະ ຄົນນັ່ງຕໍ່ຖັດຈາກນັ້ນໃສ່ຊຸດສີດຳ ກໍຄືພົນໂທ ອະນຸທັດ. ພໍ່ແມ່ປະຊາຊົນ ບັນດາຊົນຊາດຊົນເຜົ່າ ແລະ ພີ່ນ້ອງມົ້ງ, ຂ້ອຍຢາກໃຫ້ພວກເຈົ້າຮູ້ແທ້ໆ ກ່ອນພວກເຈົ້າຊິມາກະແທກ ຫຼືວ່າມາຕໍ່ຕ້ານຂ້າພະເຈົ້າ. ນາຍພົນອະນຸທັດ ແລະກະມີຫຼາຍໆທ່ານອີກ ທີ່ຂ້າພະເຈົ້າເຄີຍເອົາອອກມາ ຊ່ວງທີ່ວ່າ ຮູ້ ແລະ ເຫັນວ່າ ກຸ່ມພວກນີ້ໄດ້ກໍ່ຕັ້ງພະມະຫາກະສັດຢູ່ເມືອງໄທ ຄືພາບຕົວນີ້ ໄປສັກທຸງຢູ່ຈັງຫວັດຊຽງລາຍ. ວິລຽມ ເບີສ ຫຼືວ່າ ວິລລິສ ເບີສ ກັບ ເຢຍ ວາງ. ເຢຍ ວາງ ເປັນຜູ້ຊ່ວຍ ຫຼືວ່າເປັນຜູ້ເຮັດທັງໝົດ ຂຶ້ນກັບ ແນງ ຈື ວາງ. ແລ້ວ ວິລລິສ ເບີສ ນີ້ກັບ ອັນ ເຢຍ ຈື ວາງ ໃຫຍ່ໂຕມານຳກັນ ໃນປີ ຫຼືວ່າກ່ອນປີ 1960 ຢູ່ທີ່ເມືອງໄທ. ຖ້າຊັ້ນເຂົາປຽບສະເໝືອນອ້າຍນ້ອງກັນ. ແລ້ວເຮົາມາເບິ່ງພາບຕົວນີ້ອີກ. ຫຼັງຈາກ 2014 ຈາກນັ້ນ ເຢຍ ວາງ ກັບພັກພວກ ກໍຄື ພົນໂທ ອະນຸທັດ ກັບ ວິລລິສ ເບີສ ແລະ ຍັງມີອີກຜູ້ໜຶ່ງ ຍັງມີອີກຜູ້ໜຶ່ງ ກໍຄືອະດີດນາຍົກລັດຖະມົນຕີ ຊະວະລິດ ເປັນຜູ້ໜູນຫຼັງທັງໝົດ ແລະ ພົນໂທ ອະນຸທັດ ກໍຄື ເຊື້ອເຈົ້າ ແລ້ວກໍເປັນພົນໂທອີກ. ພວກນີ້ນີ້ແມ່ນຄົນມົ້ງລ້ວນໆ, ສ່ວນຫຼາຍຈະເປັນມົ້ງອາເມລິກາ ໄປກໍ່ຕັ້ງ Montagnard Federation Incorporation ແລ້ວກໍມີການສະຖາປະນາເປັນກະສັດມົ້ງຢູ່ປະເທດໄທ. ແລ້ວຕໍ່ມາ ພວກເຂົາໄດ້ໃຊ້ສະມາຄົມຕົວນີ້ນີ້ ເຂົ້າໄປສີ່ປະເທດ, ລວມທັງປະເທດໄທເປັນຫ້າປະເທດ, ໂດຍໃຊ້ການໄປທອດຜ້າເຫຼືອງທາງສາສະໜາພຸດ ແລ້ວຕົວະຍົວະຫຼອກລວງຄົນມົ້ງຫຼາຍຄົນ ແລ້ວກໍແມ່ນມີຊ່ອງ channel YouTube ຂອງຄົນມົ້ງທີ່ມີຊື່ວ່າ ຊົ່ວມົ້ງ ທີ່ມີຊື່ສຽງດັງຢູ່ໃນສັງຄົມມົ້ງ. ຄົນຜູ້ນີ້ໄດ້ cover ກ່ຽວກັບພວກນີ້ເປັນເລື້ອຍມາ. ພໍ່ແມ່ພີ່ນ້ອງ ແລະ ເພື່ອນຮ່ວມຊາດທັງຫຼາຍ ຫຼືວ່າບັນດາຊົນຊາດຊົນເຜົ່າ, ເຈົ້າໜ້າທີ່ບ້ານເມືອງ ບໍ່ວ່າປະເທດອາເມລິກາ ແລະ ປະເທດລາວ ຫຼືວ່າປະເທດໄທ, ຈີນ, ຫວຽດນາມ ແລະ ພະມ້າ, ພວກເຮົາມາເບິ່ງກັນເບິ່ງວ່າ ການທີ່ເຂົາເຮັດນີ້ນີ້ ໂອເຄ ເຮົາກັບຄືນມາໂຕນີ້ວ່າ ແມ່ນເຮັດແທ້ບໍ່? ເຮົາມາຍ້ອນຫຼັງກັບຄືນໄປ 1975 ເຮົາຊິເຫັນພາບດີໆເລີຍ ຈົນມາກະທັ່ງຮອດດຽວນີ້ ແລະ ກໍເປັນເລື້ອຍມາວ່າ ມົ້ງເຈົ້າຟ້າແມ່ນມົ້ງເຈົ້າຟ້າແທ້ບໍ່? ແລະ ມີຄົນຢູ່ໃນປ່າແທ້ບໍ່? ຫຼືວ່າຂ້າພະເຈົ້າ ປັ້ນເລື່ອງຂຶ້ນມາ? ເຈົ້າໜ້າທີ່ບ້ານເມືອງ ທຸກຊົນຊາດຊົນເຜົ່າຮູ້ດີ. ຂ້າພະເຈົ້າອາຍພໍ, ຂ້າພະເຈົ້າຮູ້ສຶກວ່າຄົນມົ້ງບໍ່ຢຸດຢັ້ງ. ເຮົາຍ້ອນກັບຄືນໄປວ່າພໍ່ຂອງນາງ ຈື ວາງ ຖືກຈັບຂໍ້ຫາ terrorism ຫຼືວ່າພວກນັກກໍ່ການຮ້າຍ ເມື່ອ 2007. ຊາວເຜົ່າມົ້ງຢູ່ໃນປະເທດອາເມລິກາໄດ້ລຸກຮືຂຶ້ນວ່າບໍ່ມີຄວາມຈິງ ແລະ ກະເວົ້າເຖິງເລື່ອງບົດບາດສົງຄາມຫວຽດນາມ ປີ 1960 ຫາ 1975. ມີຫຼາຍອັນທີ່ວ່າຫຼາຍຄົນຍັງບໍ່ທັນຮູ້. ເປັນຫຍັງລັດຖະບານອາເມລິກາຈຶ່ງຍອມປ່ອຍທ່ານນາຍພົນວັງປາວອອກ? ໂຕນີ້ຂ້າພະເຈົ້າຂໍສະຫງວນກ່ອນ. ແຕ່ຂ້າພະເຈົ້າເຊື່ອໄດ້ວ່າ ເອກະສານ ແລະ ຂ່າວທັງໝົດທີ່ອອກມາ ພວກທ່ານສາມາດເຂົ້າໄປເສີດໄດ້ວ່າຍ້ອນສາເຫດອັນໃດ. ຜູ້ຫຼັກຜູ້ໃຫຍ່ຫຼາຍປະເທດ ຕົ້ນຕໍປະເທດອາເມລິກາກັບລາວ ໄທ ຮູ້ກັນດີ. ແລ້ວພໍ່ຂອງທ່ານກໍໄດ້ຈາກໄປແລ້ວເມື່ອ 2011 ແລ້ວທ່ານທີ່ເປັນລູກກໍຍັງມາສືບຕໍ່ ແລ້ວກໍມີພັກພວກ ດັ່ງທີ່ຂ້າພະເຈົ້າເວົ້າມານີ້ລະນະ. ລາວຈຶ່ງມາມີບັນຫາກ່ຽວກັບວ່າພວກນີ້ນີ້ຍັງດຳເນີນການ ເມື່ອເດືອນ 12 ທີ່ຜ່ານມາ ຍັງເຂົ້າໄປປະເທດລາວ ໄປຮອດຊຽງຂວາງ ແລ້ວກະໄປທາງໃຕ້. ແລ້ວຄົນມົ້ງແມ່ນມົງຕາຍາບໍ? ຄົນມົ້ງແມ່ນມົງຕາຍາບໍ? ແມ່ນຄົນຊາວເຂົາແບບເຂົາເອົາຊື່ມົງຕາຍາມາໃຊ້ບໍ? ໂຕນີ້ຂ້າພະເຈົ້າບໍ່ຈຳເປັນໄດ້ອະທິບາຍ ພວກທ່ານເຂົ້າໃຈ ແລະ ຮູ້ດີ. ແຕ່ສຳລັບຄົນມົ້ງແທ້ໆ ຂ້າພະເຈົ້າເຊື່ອໄດ້ວ່າເຂົາບໍ່ຮູ້ແທ້ໆ. ແລ້ວບັດນີ້ນີ້ ຫຼັງຈາກວັນທີ 18 ຫຼັງຈາກວັນທີ 18 ແມ່ນຕົວະ ຫຼັງຈາກວັນທີ 18 ເດືອນ 2 2018 2019 ຂໍໂທດ ຮະ ຫຼັງຈາກວັນທີ 18 ເດືອນ 2 2019 2 ໂມງ 59 ນາທີ ຕອນແລງ ຫຼືວ່າ PM ຂ້າພະເຈົ້າໄດ້ອອກມາ. ຕໍ່ມາກໍມີບຸກຄົນຄົນແລກເຂົ້າມາ ກໍຄື ສະຕີຟ ວັງມົວ ໄດ້ໄປອອກສຽງ ແລະ ໄດ້ໄປເວົ້າຢູ່ໃນຊ່ອງທີວີລາວ ຂອງສຽງປະຊາຊົນຢູ່ຄານາດາ. ຫຼັງຈາກທີ່ຂ້າພະເຈົ້າອອກລາຍການນຳສຽງປະຊາຊົນຢູ່ຄານາດາແລ້ວ ສະຕີຟ ມົວກໍມາເວົ້າ ນີ້ຄືຄວາມຈິງ. ທ່ານໄດ້ເວົ້າວ່າແຜ່ນດິນລາວ ແລະ ພາກພື້ນເອເຊຍ ຄົນມົ້ງເປັນພວກແລກໆ ແລະ ມາຢູ່ກ່ອນ ແລະ ຕໍ່ມາ ບີມົວ ກໍໄດ້ມາເວົ້າເຖິງເມືອງແມວ ແລ້ວກໍເວົ້າຫຼາຍຢ່າງ. ຂໍໃຫ້ທຸກຄົນເຂົ້າໄປກວດສອບດູ ແລ້ວພວກເຮົາມາເບິ່ງກັນວ່າ ພວກເຂົາໄດ້ດຳເນີນການຢູ່ໃນປະເທດອາເມລິກາ ຈຳນວນຄົນຫຼວງຫຼາຍ ແລ້ວພວກຜູ້ນຳຄົນມົ້ງຮູ້ບໍ່? ແນ່ນອນ. ແລ້ວເປັນຫຍັງໂລກຫຼາຍໆອົງການ ພັກການເມືອງຈຶ່ງບໍ່ຮູ້? ແລ້ວເປັນຫຍັງລູກເຈົ້າລູກນາຍກັບພວກຜູ້ນຳຂອງຄົນມົ້ງ ຕົ້ນຕໍແມ່ນ 18 ຕະກຸນ ເປັນຫຍັງບໍ່ມີໃຜເອົາເລື່ອງນີ້ຂຶ້ນມາເວົ້າ ແລະ ມາເວົ້າໃຫ້ສະມາຄົມ ຫຼືວ່າອົງການຕໍ່ສູ້ຝ່າຍຂວານີ້ເລີຍ? ໂຕນີ້ແມ່ນຄຳຖາມ ແລະ ໂຕໜຶ່ງ ເຖິງວ່າຈະວ່າແມ່ນຫຼືບໍ່ແມ່ນ ພວກເຮົາຄົນມົ້ງຜິດເຕັມໆເລີຍ. ແລ້ວພວກເຮົາມາສັງເກດເບິ່ງດີໆ ເບິ່ງວ່າ ເຂົາໃຊ້ພາສາຫຍັງ? ເຂົາຂຽນຫຍັງ? ເຂົາໃຊ້ພາສາມົ້ງ ທີ່ເອີ້ນວ່າພາສາມົ້ງພ້າວເຮົາ. ຫຼັງຈາກພວກກຸ່ມນີ້ນີ້ ຫຼັງຈາກພວກກຸ່ມນີ້ນີ້ເຮັດຂຶ້ນມາ ແລ້ວມີຫຍັງເກີດຂຶ້ນ? ແຕ່ເປັນຫຍັງຍັງດຳເນີນການ? ກະຊັ້ນເຮົາມາເບິ່ງພາບໂຕນີ້ນີ້ ເຮົາຈະຮູ້ ແລະ ເຂົ້າໃຈດີ. ຢ່າວ່າຂ້າພະເຈົ້ານີ້ຍັດຢຽດ ຫຼືວ່າໃສ່ຮ້າຍປ້າຍສີພວກເຮົາ. ເດືອນ 4 ວັນທີ 4 ເດືອນ 9 2016 ອັນນີ້ຄືຫົວໜ້າທີ່ມາຊັກຊວນທຸກຄົນ ເພື່ອໄປເຮັດປະເທດມົ້ງ. ຄົນນີ້ຖືກຈັບຢູ່ເດີ່ນຍົນສະໜາມບິນ. ຕອນນີ້ຢູ່ໃນຄຸກ. ລວບລວມໄດ້ເງິນທັງໝົດແມ່ນ ມ່ນລ້ານກວ່າ. ຄັນຊັ້ນພັກພວກຂອງພວກເຂົາກໍຍັງດຳເນີນ ແລະ ກໍແຕກຫັກກັນເປັນສອງສາມພວກ. ພໍ່ແມ່ພີ່ນ້ອງ ແລະ ເພື່ອນມິດສະຫາຍທັງຫຼາຍ ຫຼືວ່າບັນດາຊົນຊາດຊົນເຜົ່າຢູ່ທົ່ວໂລກ, ບໍ່ວ່າຈະເປັນຕ່າງປະເທດ ຫຼືວ່າພາຍໃນປະເທດ, ເຈົ້າໜ້າທີ່ບ້ານເມືອງ, ບໍ່ວ່າສະຫະລັດອາເມລິກາ ແລະ ປະເທດລາວ ແລະ ປະເທດໄທ. ຂ້າພະເຈົ້າຍັງເຊື່ອຍິ່ງອີກວ່າ ປະເທດຈີນ, ຫວຽດນາມ ເຂົາກໍຮູ້ຄືກັນ. ແລ້ວເຮົາມາທົບທວນກັນໃນສະຖານະເຮົາເປັນຄົນມົ້ງດ້ວຍກັນ. ພວກທ່ານວ່າຂ້າພະເຈົ້ານີ້ເປີດໂປງເອົາເລື່ອງພວກນີ້ມາເວົ້າ. ທີ່ຂ້າພະເຈົ້າເຈັບໃຈທີ່ສຸດກໍຄື ພວກທ່ານມາຫຼອກຄົນຂອງຕົນເອງ ແລ້ວນອນຢູ່ປ່າໄດ້ 40 ກວ່າປີ ແລ້ວດຽວນີ້ຍັງໃຊ້ ຫຼືວ່າສວຍໃຊ້ວິທີການແບບໂຫດຮ້າຍ ແບບຜິດມະນຸດມະນາ ຜິດມະນຸດສະທຳ ຜິດມະໂນທຳ. ແລ້ວຄວາມເປັນທຳຂອງພວກທ່ານມີຢູ່ບໍ່? ຄວາມເປັນຄົນຂອງພວກທ່ານມີຢູ່ບໍ່ນີ້? ທີ່ພວກທ່ານຊິມາດ່າຂ້າພະເຈົ້າ, ຊິມາຍັດຢຽດຂ້າພະເຈົ້າ, ຊິມາເວົ້າວ່າຂ້າພະເຈົ້ານີ້ເປັນລູກນີ້ລູກນັ້ນ ຫຼືວ່າລູກໝາ ຫຼືວ່າບັກຂາຍຊາດ. ຂ້າພະເຈົ້າຂໍຖາມດູວ່າພວກທ່ານມີປະເທດຢູ່ໃສ? ພວກເຮົາຄົນມົ້ງຄວນເຄົາລົບນັບຖືກົດໝາຍ, ຄວນນັບຖືສິ່ງທີ່ວ່າພວກເຮົາມີ. ພວກເຮົາອົບພະຍົບ ແລະ ພວກເຮົາມາຢູ່ເພິ່ງພາອາໄສພວກເຂົາ. ຄວນພວກເຮົາຈະເຄົາລົບ ແລະ ນັບຖື, ບໍ່ແມ່ນຄືພວກເຮົາເຮັດກັນນີ້. ຖ້າພວກທ່ານຄິດວ່າຂ້າພະເຈົ້ານີ້ແມ່ນຄົນບໍ່ດີ ແລະ ແມ່ນຄົນທີ່ວ່າຂາຍຊາດໃຫ້ພວກທ່ານ, ຂ້າພະເຈົ້າຂໍຢັ້ງຢືນອີກທີໜຶ່ງວ່າຂ້າພະເຈົ້າເຊື້ອຊາດມົ້ງ ຄືພວກທ່ານວ່າ, ແຕ່ວ່າຂ້າພະເຈົ້າຂໍຢັ້ງໃຫ້ພວກທ່ານຮູ້ວ່າ ຂ້າພະເຈົ້າເປັນພຽງຊົນເຜົ່າມົ້ງຊື່ໆ, ແຕ່ເຊື້ອຊາດລາວ ສັນຊາດອາເມລິກາ, ອັນນີ້ເວົ້າໄດ້ເຕັມປາກເລີຍ. ພວກທ່ານຊິວ່າແນວໃດກໍວ່າ, ແຕ່ວ່າຈື່ໄວ້ ຕົ້ນຕໍແມ່ນພີ່ນ້ອງຊົນເຜົ່າມົ້ງຢູ່ໃນປະເທດລາວ ທີ່ພວກທ່ານກຳລັງຕໍ່ຕ້ານຂ້າພະເຈົ້າ, ພວກທ່ານຢູ່ໃນສາຍຕາຂອງເຈົ້າໜ້າທີ່ບ້ານເມືອງ ຜູ້ທີ່ຈະຖືກຈັບ ຫຼືວ່າມີບັນຫາ. ຢ່າມາໂທດຂ້າພະເຈົ້າເດີ. ແລ້ວພວກທີ່ຍັງດຳເນີນການຕົວະຍົວະຫຼອກລວງ, ຂ້າພະເຈົ້າເຊື່ອໄດ້ວ່າ ຕັ້ງແຕ່ປີ 2007 ມາຮອດ 2016 ທີ່ຫົວໜ້າເຊັງຊົງ ມົ້ງເຕເຊີ ຫຼືວ່າປະເທດມົ້ງນີ້ຖືກຈັບເຂົ້າຄຸກ ແລ້ວພວກເຈົ້າພາກັນແຕກແຍກ. ແລ້ວຕໍ່ມາກໍບີມົວອອກມາ, ດອກເຕີລີປໍຢ່າງອອກມາ, ແລະ ຫຼາຍຄົນທີ່ພວກເຈົ້າເຂົ້າມາກະແທກຂ້ອຍ ຫຼັງຈາກວັນທີ 18 ເດືອນ 2 2019. ຂ້າພະເຈົ້າໃນນາມຄົນມົ້ງຄົນໜຶ່ງ ເຫັນວ່າພວກເຈົ້າໄດ້ໃຊ້ສື່ຂອງຄົນມົ້ງທົ່ວໂລກ, ພວກເຈົ້າຮຽກຮ້ອງຄົນມົ້ງທົ່ວໂລກ, ບໍ່ວ່າປະເທດຈີນ, ຫວຽດນາມ, ລາວ, ໄທ, ພະມ້າ ແລະ ຫຼາຍໆປະເທດ ເປັນເລື້ອຍມາ ເພື່ອປຸກລຸກ ຫຼືວ່າປຸກລະດົມກັນ ຢາກມີປະເທດ. ຂ້າພະເຈົ້າກໍບໍ່ວ່າດອກ, ແຕ່ວ່າຂ້າພະເຈົ້າຂໍຖາມພວກທ່ານວ່າ ພວກທ່ານເຮັດຖືກແລ້ວບໍ່? ຢູ່ໃສກຳລັງແຮງຂອງພວກທ່ານ? ຢູ່ໃສການສະໜັບສະໜູນຂອງພວກທ່ານ? ພວກທ່ານອ້າງອີງວ່າລັດຖະບານອາເມລິກາ ແລະ ສະຫະປະຊາຊາດຊ່ວຍ, ແຕ່ຄວາມຈິງກໍຄືຄວາມຈິງ. ຖ້າສະນັ້ນ, ຫຼັງຈາກທີ່ຂ້າພະເຈົ້າມາເວົ້ານີ້, ພວກທ່ານຮວມຫົວກັນ ມາຊັດດາວເຟສບຸກຂອງຂ້າພະເຈົ້າສອງຄັ້ງສອງຄາວ, ແລ້ວກໍເອົາຄລິບທີ່ຂ້າພະເຈົ້າເອົາພວກທ່ານຂຶ້ນມາຢູ່ໃນຢູທູບ ຊ່ອງຂອງຂ້າພະເຈົ້າອອກອີກ. ຖ້າສະນັ້ນ ຕອນນີ້ ດຽວນີ້ ຂ້າພະເຈົ້າຂໍຮຽກຮ້ອງໄປຍັງເຈົ້າໜ້າທີ່ບ້ານເມືອງ ບໍ່ວ່າອາເມລິກາ ແລະ ປະເທດລາວ ປະເທດໄທ ປະເທດຈີນ ປະເທດຫວຽດນາມ ໃຫ້ທຸກຄົນເປັນຫູເປັນຕາ ລວມທັງບັນດາຊົນຊາດຊົນເຜົ່າຢູ່ໃນພື້ນທີ່ ແລະ ປະເທດນັ້ນໆ ຕົ້ນຕໍແມ່ນຢູ່ໃນປະເທດລາວ ເພາະວ່າຄົນມົ້ງສ່ວນຫຼາຍທີ່ມາສ້າງບັນຫາ ແລະ ກໍ່ການຮ້າຍ ກໍຄືມົ້ງອອກຈາກປະເທດລາວ. ຖ້າສະນັ້ນ ຜູ້ຫຼັກຜູ້ໃຫຍ່ ຫຼືວ່າຜູ້ນຳຄົນມົ້ງ ຖ້າຜູ້ໃດຄິດວ່າຮອດຍາມແລ້ວ ເຮົາຄວນມາຢູໄນ ຫຼືວ່າເອີ້ນທຸກຄົນມາປະຊຸມກັນ ແລ້ວຈັດໃຫ້ມີລະບຽບ ຢ່າໃຫ້ພວກກຸ່ມນີ້ນີ້ເຮັດແບບນີ້ ແມ່ນຂ້າພະເຈົ້າຂໍຮ້ອງ. ແຕ່ຖ້າວ່າພວກທ່ານຍັງຮ່ວມຫົວກັນ ຂ້າພະເຈົ້າເວົ້າຊື່ໆໂລດວ່າ ຕົ້ນຕໍແມ່ນພີ່ນ້ອງທີ່ຢູ່ປ່າ ແລະ ພີ່ນ້ອງທີ່ວ່າຍັງໄປເຂົ້າໃຈຜິດ ຫຼືວ່າມີຈິດໃຈສົມຮູ້ຮ່ວມຄິດກັບພວກນັກຕົ້ມຕຸນນີ້ນີ້ ເປັນເລື້ອຍມາ 40 ກວ່າປີ ຂ້າພະເຈົ້າອົດທົນບໍ່ໄດ້ແລ້ວ. ຂ້າພະເຈົ້າຮູ້ດີວ່າພວກທ່ານເຈັບໃຈ ເສຍໃຈ ຂາຍຂີ້ໜ້າ ບໍ່ຕ່າງຫຍັງກັບຂ້າພະເຈົ້າ. ຄືຂ້າພະເຈົ້າເວົ້າລະ ມົ້ງມີດີຢູ່ໃສ? ມົ້ງມີດີຢູ່ໃສ? ຕັ້ງແຕ່ຂ້າພະເຈົ້າກັບຄືນມາຮູ້ຄົນມົ້ງ ຂ້າພະເຈົ້າບໍ່ເຫັນມົ້ງມີດີໃສ, ມີແຕ່ຫາເລື່ອງໃສ່ກັນ ຕົວະຕົ້ມກັນ ອວດອ້າງຕົວເອງວ່າຕົວເອງດີ ຕົວເອງເລີດລ້ຳ. ຂ້າພະເຈົ້າໄດ້ເບິ່ງປະຫວັດຕິສາດທັງໝົດມາ ຄົນມົ້ງບໍ່ມີອັນດີເລີຍ ບໍ່ມີແທ້ໆເລີຍ. ຂ້າພະເຈົ້າເວົ້າເຕັມປາກເລີຍ. ຂ້າພະເຈົ້າບໍ່ໄດ້ວ່າເອົາເລື່ອງສ່ວນຕົວມາເວົ້າ, ແຕ່ຄັນເວົ້າເຖິງເລື່ອງສ່ວນຕົວ ກໍຖືກຢຽບຢ່ຳ ກ່າວຫາ ຕົບຕີເຖິງຂັ້ນຕາຍ. ຄວາມຍຸຕິທຳຢູ່ໃສຂອງຄົນມົ້ງ? ທຸກມື້ນີ້ ສັກຕົວຢ່າງຢູ່ປະເທດຫວຽດນາມ ໄປຊຸກລູກສາວເຂົາຢູ່ນຳທາງ ນຳບ້ານນຳເມືອງ ດຶງຄືໝູຄືໝາ. ພວກທ່ານຍັງແມ່ນຄົນບໍ່ ຍັງບໍ່ນີ້? ຢູ່ໃສລະ ສະມາຄົມຂອງພວກທ່ານ ທີ່ວ່າຊິໄປແກ້ໄຂ ຊິໄປຊ່ອຍຄົນມົ້ງ? ບໍ່ມີ. ທີ່ມີກໍຄືມາຕົ້ມຕຸນຄົນຕົນເອງຢູ່ນີ້ ເພື່ອໃຫ້ມີໜ້າມີຕາ ໄປນັ່ງກິນເຫຼົ້າກິນຢາ ກິນເບຍ ເທົ່ານັ້ນ ອັນທີ່ຂ້າພະເຈົ້າເຫັນນີ້ນະ. ນອກຈາກນັ້ນ ການຮ່ວມມືໄມຕີກັບອົງການຕ່າງໆ ລວມທັງໄປປະເທດລາວ ພວກທ່ານລ້ວນແລ້ວແຕ່ຫຼອກ. ພວກທ່ານທີ່ວ່າເປັນຜູ້ຫຼັກຜູ້ໃຫຍ່ ຫຼືວ່າເປັນຜູ້ຕາງໜ້າລາວຕ່າງແດນ ພວກທ່ານເຮັດວຽກຫຍັງບໍ່ໄດ້ ບໍ່ໄດ້ມີສັນຕິພາບ ຫຼືວ່າມີວິທີການໃຫ້ລາວນອກກັບລາວໃນເຂົ້າກັນ. ພວກທ່ານບໍ່ໄດ້ເຮັດວຽກ. ແຕ່ຂ້າພະເຈົ້າເຊື່ອໄດ້ວ່າເຈົ້າໜ້າທີ່ບ້ານເມືອງຮູ້ ແລະທີ່ແນ່ໆ ແລະກໍນອນທີ່ສຸດ ໂອເຄ ກໍຄືທ່ານສະກັດ ທ່ານທູດ ເມື່ອປີ 2016 ທີ່ຜ່ານມາ ເດືອນ 2 ທ່ານກໍໄດ້ມາພົບປະກັບສະມາຄົມຫຼາຍຢູ່ໃນປະເທດອາເມລິກາ ກ່ຽວກັບການໄປກໍ່ການຮ້າຍຢູ່ເມືອງໄຊສົມບູນ ມີການປະທະຂ້າຄົນຕາຍ. ແມ່ນແທ້ ຂ້າພະເຈົ້າຕົວຄົນດຽວເອົາມາເວົ້ານີ້ ມັນຊິກະແທກຈິດໃຈຂອງພວກທ່ານບໍ່ຫຼາຍກໍໜ້ອຍລະ. ເທົ່າທີ່ເບິ່ງມານີ້ນີ້ ໂອເຄ ເຮົາກັບຄືນມາເບິ່ງພາບຕົວນີ້. Yes, they still have an activity going on to Hmong community around the world. Support of fraud who promise new Hmong homelands, Southeast Asia and Laos. ຂ້າພະເຈົ້າເຊື່ອໄດ້ວ່າ ຖ້າພວກທ່ານ ຫຼືວ່າພວກຜູ້ນຳຄົນມົ້ງບໍ່ຢຸດຢັ້ງຕົວນີ້, ຂ້າພະເຈົ້າເຊື່ອໄດ້ວ່າຄົນມົ້ງຈະຖືກສືດຳແນ່ນອນ. ເພາະວ່າທ່ານນາຍພົນວັງປາວເຄີຍຖືກຈັບມາແລ້ວເດ້, ເຊັງຊົງຖືກຈັບມາແລ້ວເດ້. ລັດຖະບານລາວກັບລັດຖະບານອາເມລິການີ້ ຫຼືວ່າການທູດນີ້ ໄດ້ເວົ້າຊັດເຈນແລ້ວເດ້ ແມ່ນຕົວະ. ແລ້ວຕອນນີ້ນີ້ ບັນຫາມັນຊິເກີດຂຶ້ນໃຫ້ຄົນມົ້ງທົ່ວໂລກນີ້ ບໍ່ວ່າຜູ້ທີ່ວ່າຍັງຢູ່ໃນທ້ອງ ໄປຫາຜູ້ທີ່ວ່າຕາຍຈາກໄປ, ພວກເຮົາຄົນມົ້ງ ຊົນເຜົ່າມົ້ງ ຈະໄດ້ຮັບກຳອັນສາຫັດແທ້ໆ ຖ້າວ່າພວກຜູ້ນຳບໍ່ຢຸດຢັ້ງແທ້ໆ ບໍ່ມາເວົ້າໂຕນີ້ ບໍ່ມາໄກ່ເກ່ຍໂຕນີ້. ອັນນີ້ເປັນສິ່ງທີ່ຂ້າພະເຈົ້າເປັນຫ່ວງເປັນທີ່ສຸດ ວ່າຄົນມົ້ງຈະຢູ່ໃນບັນຊີດຳ ວ່າແມ່ນພວກກໍ່ການຮ້າຍ ຫຼືວ່າຄຳເວົ້າ ມີຄຳໜຶ່ງຂອງພາສາອາເມລິກາວ່າ terrorism. ແນ່ນອນ ພວກເຮົາຕ້ອງຖືກຈົດບັນຊີດຳ ຖືກບັນຊີດຳ. ແລ້ວຈາກນີ້ໄປ ຂ້າພະເຈົ້າເຊື່ອໄດ້ວ່າ ຄົນທີ່ວ່າຈະເຂົ້າອອກປະເທດລາວ ອັນນີ້ແມ່ນສິ່ງທີ່ຂ້າພະເຈົ້າເຊື່ອ ເຊື່ອໄດ້ຢ່າງຍິ່ງວ່າ ຕ້ອງມີບັນຫາແນ່ນອນ. ເພາະວ່າ 43 ປີທີ່ຜ່ານມານີ້ ມີຫຼາຍຄົນເຂົ້າໄປຕິດຕໍ່ພົວພັນ ປຸກລະດົມຄົນມົ້ງເຮັດຜິດຢູ່ຫັ້ນ. ຄົນມົ້ງຖືກຂ້າ ໃຫ້ຈື່ໄວ້ ຖ້າພວກທ່ານເຮັດແບບຖືກຕ້ອງ ເຮັດແບບດີ ຂ້າພະເຈົ້າເຊື່ອວ່າບໍ່ມີ. ແຕ່ພວກທ່ານໄປຫຼອກເຂົາ ຫຼອກຈິດໃຈເຂົາ ໄປ brainwash ເຂົາ. ດຽວນີ້ນີ້ ເດັກນ້ອຍທີ່ວ່າຮຽນຈົບປະລິນຍາໂທ ປະລິນຍາເອກ ພວກນີ້ເຂົາຍັງມີຈິດໃຈອັນຕ່ຳຊ້າໃຫ້ແກ່ພື້ນແຜ່ນດິນແມ່. ແລະ ໃນສະຖານະທີ່ຂ້າພະເຈົ້າເປັນຊົນເຜົ່າມົ້ງຄົນໜຶ່ງ ເຊື້ອຊາດລາວ ສັນຊາດອາເມລິກາ, ຂ້າພະເຈົ້າຈະຢືນກາງ ແລະ ຈະຢືນຢູ່ຕົງນີ້ ຈົນກວ່ານາທີສຸດທ້າຍ. ຂ້າພະເຈົ້າຂໍຮຽກຮ້ອງ ແລະ ຮ້ອງຂໍໄປຍັງບັນດາອົງການຕ່າງໆ ບໍ່ວ່າຈະເປັນອົງການຕໍ່ສູ້ ຫຼືວ່າອົງການປົກປ້ອງປະເທດ ໃນແຕ່ລະປະເທດ ຕົ້ນຕໍແມ່ນປະເທດສະຫະລັດອາເມລິກາ ແລະ ປະເທດລາວ ປະເທດໄທ. ພວກທ່ານຄິດວ່າຂ້າພະເຈົ້າເອົາອັນນີ້ມາຫຼິ້ນດິນນຳພວກເຮົາແມ່ນບໍ່ ຄົນມົ້ງ? No. ເທື່ອນີ້ຂ້າພະເຈົ້າຈະມາສ້າງປະຫວັດຕິສາດ ແລະ ຈະເຮັດໃຫ້ມັນເຖິງທີ່ສຸດລະ. ຂ້າພະເຈົ້າບໍ່ໄດ້ຫຼິ້ນນຳພວກທ່ານແລ້ວ ເພາະວ່າ 40 ກວ່າປີທີ່ຜ່ານມານີ້ ເຮັດໃຫ້ຄົນລົ້ມຕາຍໄປຕັ້ງເທົ່າໃດ? ເຮັດໃຫ້ຄົນທີ່ວ່າເສຍເງິນເສຍທອງໄປເທົ່າໃດ? ເປັນຫຍັງເຂົາຈຶ່ງ continue? ເພາະຄົນມົ້ງບໍ່ເຄີຍມີປະເທດ. ເຂົາຄິດວ່າພະເຈົ້າ ພະແມ່ເຈົ້າຢູ່ບົນຟ້າ ຄືຊິປະທານມາ ຄືພວກເຈົ້າໄປຕົວະເຂົາ ແມ່ນຕົວະ? ຖ້າສະນັ້ນ ອົງການຕ່າງໆ ກໍຄືອົງການຕໍ່ສູ້ ພວກທ່ານເປັນຫູເປັນຕາໃຫ້ຂ້າພະເຈົ້າແດ່ ແລ້ວເອົາຄລິບໂຕນີ້ ແລ້ວເອົາຄລິບທັງໝົດທີ່ຂ້າພະເຈົ້າມີຢູ່ໃນ YouTube ນີ້ ບໍ່ວ່າຄົນມົ້ງ ບໍ່ວ່າຄົນລາວ ຫຼືວ່າຊົນຊາດຊົນເຜົ່າໃດ ພະຍາຍາມເອົາຄລິບຂອງຂ້າພະເຈົ້ານີ້ ດາວໂຫຼດ ແຊອອກຫຼາຍເທົ່າທີ່ຫຼາຍໄດ້. ຂ້າພະເຈົ້າຈະເວົ້າເທົ່າທີ່ຂ້າພະເຈົ້າເວົ້າໄດ້ ແລະ ອົງການໃດທີ່ວ່າຕ້ອງການຄວາມຍຸຕິທຳໃຫ້ແກ່ປະເທດ, ໃຫ້ແກ່ຄວາມຍຸຕິທຳ, ໃຫ້ແກ່ຄົນຂອງຂ້າພະເຈົ້າ ທີ່ວ່າຫຼາຍຄົນບໍ່ກ້າອອກມາເວົ້າ. ຂ້າພະເຈົ້າເຊື່ອໄດ້ວ່າຄົນມົ້ງສ່ວນຫຼາຍເປັນຄົນດີ, ແຕ່ມີພວກກຸ່ມພວກນີ້ນີ້ ແມ່ນມາຊັກຊວນເຂົາໄປເຮັດຜິດ. ປາໂຕດຽວເນົ່າໝົດໄຫ ນີ້ລະ. ແລ້ວຂ້າພະເຈົ້າມາເວົ້າແນວຊີ້ກໍຄືກັນ, ປາໂຕດຽວເນົ່າໝົດໄຫ ເພາະວ່າຂ້າພະເຈົ້າມາເປີດໂປງເດ້ ແມ່ນບໍ່? ໂອເຄ ວ່າຊີ້ເດີ ຢູ່ທາງຂ້າງນີ້ນີ້ ພວກທ່ານເຫັນແລ້ວ Protect Terrorist and Fraud Contact Number ຂອງຂ້າພະເຈົ້າຢູ່ນີ້. ຖ້າທ່ານຍັງເອົາເລື່ອງສ່ວນຕົວມາເວົ້າ ຕົ້ນຕໍແມ່ນພວກມົ້ງລີ ຂ້າພະເຈົ້າກຳລັງຮຽກຮ້ອງຄວາມຍຸຕິທຳຢູ່. ນີ້ລະເປັນຄວາມຈິງ. ເອົາ ຖ້າພວກທ່ານເກັ່ງເອົາມາເວົ້າເປັນພາສາມົ້ງ ມັນບໍ່ໄດ້ເຮັດໃຫ້ພວກທ່ານໄຂເຄ່ຍບັນຫານີ້ໄດ້ ຕ້ອງເອົາມາເວົ້າເປັນພາສາລາວກັບພາສາອາເມລິກາ ໃຫ້ທຸກຊົນຊາດຊົນເຜົ່າ ບໍ່ວ່າຢູ່ມຸມໂລກແຈໃດ ຕົ້ນຕໍແມ່ນປະເທດລາວກັບປະເທດອາເມລິກາ ຫຼາຍອົງການຕໍ່ສູ້ ຫຼືວ່າຫຼາຍອົງການລາວຕໍ່ສູ້ ດຽວນີ້ມີຄຳຖາມຫຼາຍ. ແລ້ວຂ້າພະເຈົ້າຂໍຝາກຄຳສຸດທ້າຍນີ້ໄປຍັງພີ່ນ້ອງມົ້ງທີ່ວ່າມາຕໍ່ຕ້ານຂ້າພະເຈົ້າ ຕຽມຕົວລະວັງໄວ້. ຖ້າທ່ານຖືກຈັບ ຫຼືວ່າຖ້າທ່ານມີບັນຫາຂຶ້ນມາ ຢ່າໂທດວ່າຂ້າພະເຈົ້າບໍ່ໄດ້ເຕືອນນະ. ແລ້ວກັບພີ່ນ້ອງບັນດາຊົນຊາດຊົນເຜົ່າ ມີບາງຄົນທີ່ຍັງບໍ່ຮູ້ຂ້າພະເຈົ້າ ແລະເອົາເລື່ອງຂ້າພະເຈົ້າ ຫຼືວ່າຍັງມາວ່າພວກຂ້າພະເຈົ້ານີ້ ຫຼືວ່າຂ້າພະເຈົ້ານີ້ຍັງມີພັກພວກຂຶ້ນມາ. ຖ້າທ່ານບໍ່ຮູ້ເລື່ອງນະ ຫຍັບອອກໄປໄກໆ. ຂ້າພະເຈົ້າບອກ ແລະເຕືອນໄດ້ເທົ່ານີ້. ເອົາ ເຮົາມາພົບກັນແບບນີ້ກ່ອນ. ຂ້າພະເຈົ້າຍັງມີຫຼາຍຢ່າງທີ່ວ່າຈະມາ cover ແຕ່ຂໍເຕືອນໃຫ້ທຸກຄົນຮູ້ວ່າ ຖ້າພວກທ່ານບໍ່ຢຸດການທີ່ວ່າຈະໄປກໍ່ການຮ້າຍກັບການມາຕົວະຍົວະຫຼອກລວງພໍ່ແມ່ປະຊາຊົນ ຕົ້ນຕໍແມ່ນພໍ່ແມ່ປະຊາຊົນຄົນມົ້ງ ຊົນເຜົ່າມົ້ງເຮົາເອງຢູ່ປະເທດອາເມລິກາ ແລະຕົ້ນຕໍແມ່ນຢູ່ປະເທດລາວ ຂ້າພະເຈົ້າຈະຢືນຢັດຢູ່ຕົງນີ້. ແລ້ວຂ້າພະເຈົ້າຂໍຮ້ອງໃຫ້ບັນດາພໍ່ແມ່ພີ່ນ້ອງ ບັນດາຊົນຊາດຊົນເຜົ່າ ບໍ່ວ່າຢູ່ພາຍໃນປະເທດ ແລະຕ່າງປະເທດ ຂໍສະໜັບສະໜູນ ແລະຂໍຄວາມຊ່ວຍເຫຼືອຢ່າງເຕັມທີ່. ຂ້າພະເຈົ້າຫວັງວ່າພວກທ່ານຄົງຈະບໍ່ຖິ້ມຂ້າພະເຈົ້າ ແລະຂ້າພະເຈົ້າຕູ້ລໍ້ຮັກແຜ່ນດິນແມ່. ແຜ່ນດິນແຜ່ນນີ້ຖືກແຍກອອກ ຖືກຕັດອອກ ເຫຼືອແຜ່ນນ້ອຍໆເທົ່ານີ້ ແລ້ວຊົນເຜົ່າມົ້ງຈະມາທຳກັນແບບນີ້. ຂ້າພະເຈົ້າເຊື່ອໄດ້ວ່າເຂົາທຳບໍ່ໄດ້ດອກ ເຮັດບໍ່ໄດ້ ແຕ່ເຂົາເຮັດໃຫ້ຜູ້ທີ່ບໍ່ຮູ້ເລື່ອງຮູ້ລາວ ຫຼືວ່າບໍ່ຮູ້ອີ່ໜູອີ່ເໜ່ ບໍ່ມີການສຶກສາ ຕ້ອງມາລົ້ມຕາຍ ແລ້ວເຂົາມາຕົວະຍົວະຫຼອກລວງແບບນີ້ ຂ້າພະເຈົ້າຍອມຮັບບໍ່ໄດ້. ສະນັ້ນ ຂ້າພະເຈົ້າຈຶ່ງຂໍຮ້ອງໃຫ້ບັນດາພໍ່ແມ່ພີ່ນ້ອງ ບັນດາທຸກຊົນຊາດຊົນເຜົ່າ ແລະເຈົ້າໜ້າທີ່ບ້ານເມືອງ ບໍ່ວ່າປະເທດອາເມລິກາ ແລະປະເທດລາວ ປະເທດໄທ ປະເທດຈີນ ຫວຽດນາມ ພະມ້າ ຂໍຊ່ວຍຂ້າພະເຈົ້າ ແລະຊ່ວຍທຸກໆຄົນທີ່ບໍ່ກ້າເອົາເລື່ອງນີ້ມາເວົ້າ. ສະນັ້ນ ມາຮອດນາທີນີ້ ຂ້າພະເຈົ້າຂໍຝາກອີກຄັ້ງໜຶ່ງ ໃຫ້ບັນດາພໍ່ແມ່ພີ່ນ້ອງທຸກຄົນ ຈົ່ງໃຫ້ການສະໜັບສະໜູນຂ້າພະເຈົ້າດ້ວຍ. ຂ້າພະເຈົ້າເຫັນຫຼາຍຊົນຊາດຊົນເຜົ່າທີ່ວ່າຂຽນໜັງສືມາໃຫ້ກຳລັງໃຈ, ແຕ່ຄົນມົ້ງ 90% ແມ່ນຕໍ່ຕ້ານຂ້າພະເຈົ້າເຕັມທີ່ເລີຍ. ສະນັ້ນ ຂ້າພະເຈົ້າເຊື່ອໄດ້ວ່າກຳລັງແຮງໃຈ ສາມັກຄີ ທຸກຊົນຊາດຊົນເຜົ່າ ບໍ່ວ່າລາວລຸ່ມ ລາວສູງ ລາວເທິງ ພວກທ່ານຈະໃຫ້ການສະໜັບສະໜູນຂອງຂ້າພະເຈົ້ານີ້ເຕັມທີ່. ເອົາ ຂ້າພະເຈົ້າຂໍຝາກສອງສາມຄວາມນີ້ເປັນພາສາມົ້ງໃຫ້ພີ່ນ້ອງມົ້ງຂອງຂ້າພະເຈົ້າ. ກູ yog los faj lus rau peb cov coj, tsis hais nyob Amelikas teb, nyob Thaib teb, Nplog teb, Nyab Laj teb thiab Suav teb, Phab Mab teb, thiab ntau ntau lub teb chaws uas kuv tsis hais txog no. Kuv hais rau peb na, 43 lub xyoo los no, cov Hmoob cov faj tsis yog Hmoob Vaj Pov. Zoo li nej hnov hnov cov Hmoob tuaj raws nais phoo Vaj Pov los yeej tsis lees hais tias yog Hmoob Vaj Pov. Tsis tas ntawd raws ces txiv hlob nais phoo ntau tsav ntau yam uas nej tsis xav txog hais tias ກູເຍຕຸອວະຕໍອາຈີ ປູຕໍເປຕູຈີຮໍ ໃນຜົນວ່າປໍ ລອຍຢາເປັນຈົງມົງ ເອເນຈົງເນັງດໍຕູເນສາ ຫະເຈຢາກູລອນດໍເນ ຊິຈາຊິເຈອວະຊີ ເອເນຢາຫະເຈບາວື ລອຍຢາ ອີຕູເນັງຈິມົວລາມົວກາ ກູຈອເຟສບຸກ ໂຕເນຈອ ອວຈີເນຍເທເນຈອ ປໍຕໍຫະເຈກູລອມົວເນຈົງມໍນໍອວນຊົວ ເທເນເຕສາ ຫະເຈຈອດານໍຢາອວຕໍເຕເຊີໂຕເນ ເຈຈິເຈີ ປລໍຈະເປຊົງນໍ ມົງຈອຟ້າໂຕອວນຕູຊູ ຈອອົງການຕໍ່ສູ້ເອຍລະ ອປລ ເທຍ ແນວໂຮມ ລອຈອສະພາໂຮມລາວ ລອເຢງມູຈິຊອກກະຕື ຈິຕາເລນເດີ ເກພົງຢືລະຫວ່າງ ມົງຕຽມບລອ ລອຢາ ດອງອົງການ ຈິໄຫ້ ເຍວຕໍຊານໍ ລອຢາ ເຍວຕໍຊາ ເຕເຊີລະຈົວ ເນຕຶປໍ ມູອນດອງຕູມູອວຈິຕໍອາຈີ ໂຕເປມົງ ຢາສະເກດາ ສະເກຄາແທງ ຂໍນໍກູຟ້າ ໂຕເປຈອເຈົ້ານໍຈອອວ ເທເປຈອຕຸສະຕຸນເຈ ເປຈອນໍຈອຈື ຢາເນຈີລວບລວມເປມົງ ຂໍເປມົງ ກູຫະເຈໂຕເປນາ ເນຍຕຸອວຕໍ ດອຢາໂຕເປນາ ຕາຊິເນເຢງຈິຍອມຮັບຂໍນໍ ລອຈິວະລິຈາເລ ກູໂຕຈິຊອ ກູໂຕ ອວແຕງແມງ including ກູລອປໍ.